ທັກທາຍສະບາຍດີຍາມເຊົ້າ. ເບິ່ງພີ່ນ້ອງ ເບິ່ງມະຍຸມະຍະຢູ່ນີ້ນະ ເພາະວ່າຫຼັງຈາກພໍ່ບ້ານໄປເຮັດພາລະກິດທາງນອກມາເນາະ ນອກບ້ານມາລະ ບັດນີ້ມາເຮືອນ ກະເບິ່ງມະຍຸມະຍະເຕັມນີ້ພີ່ນ້ອງ. ຈັດການ ມື້ນີ້ຊິຈັດການເນາະ ເພາະພໍ່ບ້ານບໍ່ຄ່ອຍໄດ້ຢູ່ບ້ານຫັ້ນນະ ຖັດມາ ມາບ້ານມື້ໃດກະເຕັມໝົດເລີຍ ເປິເປື້ອນ ຮົກຈັກຫຍັງຕໍ່ຫຍັງ ມະຍຸມະຍະນີ້ ເພາະວ່າພໍ່ບ້ານຈຳເປັນ. ຝາກກົດໄລ ຝາກກົດແຊແດ່ເດີພີ່ນ້ອງເດີ ຝາກຕິດຕາມເດີ. ນີ້ກໍຄືພໍ່ລູກອ່ອນຢູ່ໃນເພຈ ເພຈພໍ່ລູກອ່ອນລ້ຽງດ່ຽວເດີພີ່ນ້ອງເດີ. ຖ້າຜູ້ໃດຢາກຕິດຕາມກໍກົດໄລກົດແຊໃຫ້ແດ່ເນາະ ຂອບອົກຂອບໃຈຫຼາຍ. ແຊໄປຫຼາຍໆເດີພີ່ນ້ອງເດີ. ບັດນີ້ພໍ່ບ້ານກໍຊິມາຈັດການເລື່ອງນີ້ເນາະ ວ່າກ່ອນອື່ນຕ້ອງຈະມາໜຶ້ງເຂົ້າ ຫຼືວ່າຫຸງເຂົ້າໄວ້ໃຫ້ລູກກ່ອນເນາະ. ອັນນີ້ເພິ່ນຫຸງໄວ້ໃຫ້ແຕ່ວານ ມັນເຫຼືອ ເພິ່ນກິນບໍ່ເບິດ ແຕ່ວ່າເຮົາຈະບໍ່ກິນເນາະ ເຮົາຊິໄປໃຫ້ປາເນາະ ເຮົາລ້ຽງປາດຸກນະພີ່ນ້ອງເນາະ. ຮົກຫຼາຍ ເຮັດຮົກຫຼາຍໂພດພີ່ນ້ອງ. ຈະມາບອກໃນຄລິບນີ້ເລີຍເດີ ບອກວ່າຫຼາຍຄົນທັກເຂົ້າມາ ຄອມເມັນເຂົ້າມາ ອ້າຍຄືດຸຄືໝັ່ນ ແຕ່ວ່າບໍ່ໄດ້ດຸບໍ່ໄດ້ໝັ່ນເດີພີ່ນ້ອງ. ກໍຄືຮູ້ກັນແຫຼະ ບ້ານຈຳເປັນເນາະ ບໍ່ໄດ້ດຸບໍ່ໄດ້ໝັ່ນ. ປົກກະຕິຈະເປັນຄົນຂີ້ຄ້ານ ຂີ້ຄ້ານແອວຍາວຫັ້ນນະ ແຕ່ວ່າມັນຈຳເປັນ ບໍ່ມີຜູ້ເຮັດໃຫ້ວ່າຊັ້ນຊະ. ມັນຂາດແມ່ບ້ານ ບ້ານພີ່ລະຂາດຄົນຫຸງເຂົ້າເດ້ ຢາກໄດ້ເຈົ້າມາຊ່ວຍຫຸງຊ່ວຍຫາ. ຈັກຫຍັງກໍຫຍັງເຂົາເຮັດ ມະຍຸມະຍະເຕັມພີ່ນ້ອງ. ຮົກພີ່ນ້ອງ ເປື້ອນໄວ້. ຄັນພໍ່ບ້ານບໍ່ຢູ່ມື້ໃດລາວເປັນຈັ່ງໃດ ຄັນບໍ່ໄດ້ຢູ່ບ້ານລະ ກັບມາບ້ານມື້ໃດລະ ປັບ ວຸ້ນປານຂີ້ຖືກວິງ. ຜູ້ໃດເຄີຍຮູ້ໄດ້ຂີ້ຖືກວິງນະ ຄອມເມັນໃຫ້ເດີ. ຜູ້ໃດເຄີຍໄປຊ້ອນເດ້ ວິງກໍຊ້ອນຕາມຫ້ວຍຕາມຮ່ອງນະ ຕາມໜອງຕາມນັ້ນ ຕາມຮ່ອງ ຊ້ອນຮ່ອງທອງ ຮ່ອງລັບ ຮ່ອງແກດ ຮ່ອງຄາ ຫ້ວຍນ້ຳລຳ ນ້ຳຢືນ ນີ້ນະ. ມາເຂົ້າກັນພີ່ນ້ອງ ກິນກາເຟໄປນຳພີ່ນ້ອງ ກາເຟກໍມີ ເຮັດວຽກໄປນຳ ດື່ມກາເຟພ້ອມ. ແຊບພີ່ນ້ອງ ແຊບຫຼາຍ. ຫຸງເຂົ້າ ຫຸງເຂົ້າແລ້ວກໍຈະຈັດການອັນມະຍຸມະຍະນີ້ ມື້ນີ້ເຫຼື້ອມມາກແລ້ວມື້ນີ້ ແລ້ວມື້ໜ້າກັບມາເປັນຄືເກົ່າພີ່ນ້ອງ. ບໍ່ແມ່ນດຸແມ່ນໝັ່ນເດີ ມັນຈຳເປັນ. ຜູ້ໃດໝັ່ນກໍເຮັດໃຫ້ແດ່ ຊິນອນຖ້າກິນ ນອນຖ້າໄກ່ຫ້າງເບິ່ງພຸ້ນແຫຼ້ວ. ສຽບໝໍ້ຫຸງເຂົ້າກ່ອນເດີພີ່ນ້ອງເດີ. ມາຍະ ສິລະປະບ້ານນອກ. ໂອ້ ຍັງກໍຍັງຊື່ໆຢູ່ ແມ່ເລືອກມາຍະເຂົາເຮັດ ແຕ່ວ່າມັນກໍຫົກ. ຕ້ອງເຮັດເພື່ອພໍ່ບ້ານດຸໝັ່ນ ແຕ່ວ່າ ມີເງິນເງິນກະທີ່ຕາເຕັມ ກິນກິນເດີ. ພີ່ນ້ອງ ຢູ່ອະຍະເຕັມເນຍ. າມວ່າ ຖ້າແຕ່ລະຄົນຖາມ ບາງຄົນກໍຖາມບໍ່ຄືກັນເນາະ ຄຳຖາມ ແຕ່ມາຕອບ ບາງຄົນກໍບໍ່ມີແມ່ບ້ານວ່າ ບໍ່ມີເນາະ ອັນນີ້ຕອບໄປເລີຍວ່າບໍ່ມີ ບໍ່ມີແມ່ບ້ານ. ບາງຄົນກໍຖາມວ່າບໍ່ມີລູກຫວາ ມີ ມີລູກສາວ ລູກຊາຍ ລູກໃພ້ ລູກເຂີຍເນາະ ແຕ່ເຂົາບໍ່ເຮັດຫຍັງເນາະ. ລູກຊາຍກໍໄປຢູ່ນຳເມຍຢູ່ພຸ້ນ ກໍເຂົາກໍບໍ່ມາຫຍຸ້ງ ບໍ່ມາວົນແລ້ວ. ລູກເຂີຍຢູ່ນີ້ ລູກສາວຢູ່ນີ້ ແຕ່ບໍ່ເຮັດ ເຂົາຊັງພໍ່ເຂົາ ເວົ້າງ່າຍຊະ ເຂົາຊັງພໍ່ ເຂົາບໍ່ເວົ້ານຳພໍ່ເນາະ. ໃຫ້ຮູ້ນຳກັນວ່າລູກບໍ່ເບິ່ງພໍ່ ພໍ່ບໍ່ດີ ພໍ່ທຸກ ພໍ່ບໍ່ມີເງິນ ເວົ້າງ່າຍ. ຄັນພໍ່ເຮັດວຽກຢູ່ເຮືອນຄົວນີ້ ລູກສາວມາ ລູກເຂີຍມາ ເຂົາກໍບໍ່ມາຜ່ານມາ ຍ່າງມາຫານີ້ ເຂົາຈະຍ່າງໂຄ້ງອອກຫຼັງບ້ານ ເຂົ້າທາງໜ້າບ້ານພຸ້ນເນາະ ເຂົາຈະບໍ່ມານີ້. ຄັນພໍ່ຢູ່ໜ້າບ້ານ ເຂົາຈະໂຄ້ງເຂົ້າພີ້. ເວລາເຂົາຢູ່ເຮືອນຄົວປຸບ ໄດ້ຍິນສຽງລົດພໍ່ ລົດຈັກພໍ່ເຂົາມາ ກໍແລ່ນລິບເຂົ້າໃນຫ້ອງ ສຸດແຕ່ເຂົາຊັງພໍ່ເນາະ. ອັນນີ້ບອກຢູ່ໃນຄລິບເລີຍ. ຍົກກາເຟພີ່ນ້ອງ ບໍ່ແມ່ນຈົ່ມເດີນີ້ເດີ ບໍ່ຕ້ອງດຣາມາເດີ. ນີ້ເວົ້າໃຫ້ຟັງ ເພາະວ່າຫຼາຍຄົນມັນຖາມມາຫັ້ນນະ ກໍຕອບໄປຕາມນັ້ນເນາະ. ຫຼາຍຄົນຖາມກໍຕອບໄປຕາມນັ້ນ. ກໍລູກກໍເຮັດບາງຄັ້ງພີ່ນ້ອງ ລ້ຽງເຂົາໃຫຍ່ມາໝົດທຸກຄົນແຫຼະ ລູກນະພີ່ນ້ອງເອີຍ. ລ້ຽງລູກໃຫຍ່ມາແຕ່ນ້ອຍໆພຸ້ນນະ ຕາມກົດໝາຍເຂົາໃຫ້ພໍ່ເປັນຄົນລ້ຽງລູກ ແມ່ເຂົາບໍ່ເອົາລູກຈັກຄົນເນາະ. ເວົ້າງ່າຍ ແມ່ຈະບໍ່ເອົາລູກ. ອັນນີ້ອະທິບາຍໃຫ້ຟັງ ບໍ່ໄດ້ຈົ່ມ ບໍ່ໄດ້ຫຍັງເດີ. ຄັນຖ້າວ່າຊິດຣາມາກໍເປັນສ່ວນໂຕເດີພີ່ນ້ອງເດີ ຢ່າໄປລົງສື່ລົງອອນລາຍ. ກໍຄືເປັນລູກລ້ຽງໃຫຍ່ຂຶ້ນມາ ພໍ່ເປັນຄົນລ້ຽງໃຫຍ່ຂຶ້ນມາ ແມ່ເຂົາໜີແຕ່ອາຍຸຍັງນ້ອຍໝົດເນາະ ແຕ່ບໍ່ຮອດ 18 ປີ. ຕາມກົດໝາຍແລ້ວ ພໍ່ເອົາລູກເບິດທັງສາມຄົນ ພໍ່ຈະລ້ຽງລູກໃຫ້ຄົບ 18 ປີ ແລ້ວກໍຄືຕັດຫາງປ່ອຍວັດ ເພິ່ນຊິເຮັດຫຍັງກໍເລື່ອງເພິ່ນບັດນີ້ນະ ເພາະວ່າເຮົາຈະໝົດພາລະ 18 ປີແລ້ວເດ້. ສອງຄົນກໍໄດ້ໃພ້ໄດ້ເຂີຍໝົດແລ້ວ ກໍໝົດພາລະ ແຕ່ວ່າເຂົາກໍບໍ່ເວົ້ານຳພໍ່ຫຼັງຈາກນັ້ນມາ ເພາະວ່າແມ່ເຂົາສອນ ແມ່ເຂົາບອກເນາະ ແມ່ເຂົາວ່າບໍ່ໃຫ້ເວົ້ານຳພໍ່ ໃຫ້ຊັງພໍ່ ເຂົາກໍຊັງພໍ່ເທົ່າທຸກມື້ນີ້ແຫຼະ. ກະເຮົາກໍບໍ່ໄດ້ບັງຄັບຈິດໃຈເຂົາດອກ ຕາມໃຈເຂົາເນາະ ເຂົາຢາກຊັງກໍຊັງໂລດ ເຂົາຊັງພໍ່ເລື່ອງຫຍັງກໍເລື່ອງແລ້ວແຕ່ເຂົາ. ທຸກມື້ນີ້ເຂົາກໍບໍ່ເວົ້ານຳພໍ່ ບໍ່ຟັງພໍ່ດອກ ລູກກໍໄດ້ ບໍ່ຟັງພໍ່ຈັກຄົນພີ່ນ້ອງ. ລູກລ້ຽງໃຫຍ່ຂຶ້ນມາແລ້ວກະຊັງພໍ່ ແຕ່ວ່າຈັ່ງໃດກໍເປັນລູກເຮົາຄືເກົ່າເນາະ ພີ່ນ້ອງເນາະ. ເຖິງເຂົາຊິເຮັດຊົ່ວກັບເຮົາກໍຢ່າ ກໍເປັນລູກເຮົາຄືເກົ່າ ເພາະເຮົາເປັນຄົນລ້ຽງເຂົາ ແມ່ເຂົາບໍ່ໄດ້ລ້ຽງເຂົາ ແມ່ຈະບໍ່ໄດ້ລ້ຽງລູກ ພໍ່ເປັນຄົນລ້ຽງ. ຄົບ 18 ປີແລ້ວເຂົາກໍອອກ ເຂົາກໍໄປຫາເຮັດວຽກງານ ແລ້ວເຂົາກໍພໍມີຢູ່ມີກິນແລ້ວເຂົາກໍບໍ່ເວົ້ານຳພໍ່ ເວົ້າງ່າຍໆຊະເນາະ. ອັນນີ້ອະທິບາຍໃຫ້ຟັງເດີ ບໍ່ແມ່ນຈົ່ມເດີພີ່ນ້ອງເດີ ຢ່າໄປຄິດວ່າຈົ່ມເດ້ ອະທິບາຍໃຫ້ຟັງ. ລູກເຮົາລ້ຽງໄດ້ແຕ່ເຂົ້າແຕ່ນ້ຳ ເພາະວ່າເຮົາບໍ່ມີເງິນຄ້ຳລ້ຽງ. ບັດນີ້ແມ່ເຂົາຜູ້ມີເງິນໄດ້ຕິບໍ ແລ້ວກໍໄປຟັງຄວາມແມ່ເນາະ ວ່າແມ່ຫັ້ນ ມີຄົນເພິ່ນມາໃນບ້ານໃນເມືອງ ເພິ່ນກໍມາບອກຢູ່ວ່າ ແມ່ເຂົາວ່າ ຖ້າສູກິນເຂົ້າກິນນ້ຳ ສູບໍ່ຕ້ອງລ້າງຖ້ວຍລ້າງບ່ວງເນາະ. ແມ່ເຂົາຈະສອນລູກ ລູກສອງຄົນຜູ້ໃຫຍ່ນະ ແຕ່ຜູ້ນ້ອຍແທ້ ເກີດມາໄດ້ 3 ປີ ແມ່ເຂົາກໍໜີປະນະ ຜູ້ນ້ອຍ ຕອນນີ້ກໍ 12 ປີແລ້ວ. ຍັງມີພາລະຫຼາຍກໍຄືຜູ້ນ້ອຍນີ້ ອັນຜູ້ນ້ອຍຍັງມີພາລະຫຼາຍຢູ່. ຫຼັງຈາກນັ້ນສົມມຸດວ່າມັນໃຫຍ່ຮອດ 18 ປີແລ້ວ ກໍບໍ່ຄ່ອຍມີພາລະ. ອັນນີ້ກໍຄືບໍ່ໄດ້ຈົ່ມເດີພີ່ນ້ອງເດີ ເວົ້າໃຫ້ຟັງ ແລ້ວກໍແຕ່ລະຄົນກໍຕ້ອງເອົາໄປຄິດເບິ່ງ ຜູ້ໃດເຫັນຄລິບນີ້ກໍໄດ້ເນາະ ຄິດເບິ່ງ. ຜູ້ໃຫຍ່ນີ້ ແມ່ເຂົາມາບອກມາສອນວ່າ ສູກິນເຂົ້າກິນນ້ຳ ສູບໍ່ຕ້ອງລ້າງ ຖ້າປະໃຫ້ພໍ່ສູລ້າງ ພໍ່ສູກໍຕ້ອງໄດ້ລ້າງຊີ້ ແມ່ນບໍ່? ລູກກໍກິນແລ້ວກໍກອງໄວ້ ກິນແລ້ວກໍກອງໄວ້ ກວາດເຮືອນ ຖູເຮືອນ ພໍ່ ຊັກເຄື່ອງຊັກຂອງ ພໍ່ຊັກເອງ. ລູກບໍ່ໄດ້ແຕະໄດ້ຕ້ອງ ເພາະວ່າລູກບໍ່ໄດ້ເວົ້ານຳພໍ່ ລູກປາກນຳພໍ່. ຕັ້ງແຕ່ກີ້ນີ້ລູກເວົ້ານຳພໍ່ ປາກນຳພໍ່ ຮັກພໍ່. ຫຼັງຈາກແມ່ເຂົາມາສອນວ່າຊັ້ນ ພໍ່ແມ່ເຂົາເອົາເງິນໃຫ້ເນາະ ເຂົາຟັງພໍ່ແມ່ເຂົາ ແລ້ວແມ່ເຂົາມາສອນແບບນັ້ນ ແລ້ວກະບໍ່ເວົ້ານຳພໍ່ເລີຍ. ແມ່ເຂົາຈະມາສອນວ່າ ຖ້າສູກິນເຂົ້າກິນນ້ຳ ສູບໍ່ລ້າງຖ້ວຍລ້າງບ່ວງ ປະໄວ້ໃຫ້ພໍ່ສູລ້າງ ພໍ່ສູເຮັດ ຖ້າພໍ່ສູບໍ່ເຮັດ ໄລ່ມັນໜີ. ແມ່ເຂົາຈະສອນລູກແບບນັ້ນ. ຖ້າມັນບໍ່ໜີແລ້ວ ຈ້າງຄົນມາຂ້າມັນ ວ່າຊັ້ນ. ແມ່ເຂົາສອນລູກ ບອກວ່າໃຫ້ຈ້າງຄົນມາຂ້າພໍ່ເນາະ. ອັນນີ້ເວົ້າຕາມຄລິບ ຕາມຄຳຮູ້ຄຳເຫັນເດີ ເພາະວ່າເຮົາຮູ້. ກະຝາກກົດໄລກົດແຊແດ່ ຄືເກົ່າແຫຼະພີ່ນ້ອງ. ພໍ່ບ້ານຫຼົງທາງຄືເກົ່າແຫຼະພີ່ນ້ອງເດີ. ບໍ່ໄດ້ຈົ່ມ ບໍ່ໄດ້ເວົ້າຫຍັງເດ້ ອັນນີ້ເວົ້າໃຫ້ຟັງ ຢ່າໄປຄິດວ່າຈົ່ມເດີ. ເພາະວ່າມັນເກັບໄວ້ໃນໃຈດົນແລ້ວ ແລ້ວກໍບໍ່ໄດ້ເວົ້າໄປໃສເນາະ ແຕ່ກໍອົດ ແລ້ວເຮົາກໍບໍ່ໄປໃສ ເຮົາກໍບໍ່ຫຼິ້ນບໍ່ທ່ຽວ ບໍ່ອອກໄປໃສ ເຫຼົ້າເບຍກໍບໍ່ກິນ ບໍ່ຫຍັງ ແຕ່ວ່າສູບແຕ່ຢາເດ້ ຢາສູບມີໄຜທັນ ເອົາງ່າຍໆ. ໂອເຄ ບາຍບາຍ ຈົບແຄ່ນີ້ລະ. ຄລິບນີ້ຍາວໜ້ອຍໜຶ່ງເດີພີ່ນ້ອງ ຝາກຕິດຕາມແດ່ເດີ ຝາກກົດໄລກົດແຊແດ່ ຄລິບນີ້ຍາວ ເພາະວ່າມັນລະບາຍໜ້ອຍໜຶ່ງເນາະ. ຂອບໃຈຫຼາຍ ຂອບໃຈ ຂອບໃຈ. ຂໍໂທດເດີທີ່ເວົ້າຜິດເດີພີ່ນ້ອງເດີ. ຂອບມຸກຂອບໃຈຫຼາຍໆ. ຝາກກົດໄລກົດແຊແດ່ເດີພີ່ນ້ອງ.